ລາກັບບ້ານກ່ອນມື້ນີ້ພີ່ນ້ອງເນາະ ເພາະວ່າທາງບ່າວຈັນກະຊິກັບບ້ານເມືອຕຽມຈະຂ້າມຝັ່ງໄທຟັງຜົນຕວດແດ່ເນາະ ແລ້ວກະປະກອບກັບມີແມ່ໃຈດີຈາກຝັ່ງຕ່າງປະເທດບໍພີ່ນ້ອງ ໃຫ້ເພິ່ນມາ ເພິ່ນວ່າຊິມາຫຼິ້ນນຳວ່າຊັ້ນເນາະ. ເອົາ ກະກັບເມືອພຸ້ນກ່ອນຈັກມື້ສອງມື້ເນາະພີ່ນ້ອງເນາະ ດຽວຊິຂຶ້ນມາໃໝ່ເດີເນາະ. ເຮັດອ່ອງຕອງຢູ່ພີ່ນ້ອງເອີຍ ບາດນີ້ໄຄຢູ່ດອກຊະພີ່ນ້ອງເອີຍເນາະ. ມື້ນີ້ທາງແມ່ເພິ່ນຝາກອັນນີ້ມາໃຫ້ເນາະ ເຂົ້າເດັກນ້ອຍເດີ. ໂດຍ ເອົາໄວ້ກິນ ເອົາໄວ້ໃຫ້ເພິ່ນກິນເນາະ ບໍ່ໃຫ້ສອງຄົນນີ້ກິນນຳເດ້ເພິ່ນວ່າ. ເອົາ ເວລາເຈົ້າກອຍເຂົ້າເພິ່ນບໍ່ໄດ້ກິນນຳບໍ່? ບໍ່. ຢ້ານວ່າມັນແຊບເດ້ເນາະ ເດັກນ້ອຍເພິ່ນມັກເດ້ນີ້ພີ່ນ້ອງເອີຍເນາະ ມັນກໍບໍ່ພໍເດັກນ້ອຍແລ້ວວ່າຊັ້ນເນາະ. ເອົາ ຊື້ມາອີກສີ່ກ່ອງເດີ. ຊື້ມາອີກສີ່ກ່ອງເອົາໄວ້ ເອົາ 50 ສ່ວນກັບ ອັນນີ້ກໍຢ່າງດີເລີຍພີ່ນ້ອງເອີຍ ຊື້ ອໍ ໂຕ ສຽງມັນ ກາເຮ້ຍ ອັນເນາະ ກາເຮ້ຍຫາວພີ່ນ້ອງເອີຍ ກາແລ່ນຫາວຢ່າງດີໂຕນີ້ ນີ້ເດີ ເອົາ 5 ລ້ານມາໃສ່ເດີເນາະ. ແລ້ວກະໂຕນີ້ ເອົາ ໂຕນີ້ພີ່ນ້ອງເອີຍເນາະ ຫຍັງຢູ່ໃນນີ້ ໂອ້ຍ ເບິ່ງຢູ່ຫັ້ນ ບໍ່ແມ່ນເພິ່ນແຖມອັນມາໃຫ້ອີກບໍ່ຈັກອັນນີ້ ເງິນ ໂອ້ ເອົາ ຊື້ສ່ວນມາໄດ້ມີເງິນບາດນີ້ ເບິ່ງຊອຍໃນສາກ ມີເງິນຫຼາຍອີ່ຫຼີຢູ່ໃນສວນ ຕາຍ ຍັງເປັນແທ້ໃນເບິ່ງຫັ້ນ ໄປແມ່ ໄປຄືນເພິ່ນແມ່ ຊື້ມາຈາກຮ້ານອັນຫວຽດ ຮ້ານຈີນຢູ່ຕະຫຼາດຫັ້ນແຫຼະນີ້ເນາະ. ປໍ ສວນທອງຄຳຕົວະນີ້ພີ່ນ້ອງເອີຍ ໂອ້ ເຄາະ 3 ບາດໄດ້ເງິນເລີຍ. ບໍ່ໜັກ ບໍ່ໜັກ ສອງກະດຽວຂະໜາດແປດຕະປູ ຕະປູມາ ເນາະ ໂຕ ພີ່ນ້ອງເອີຍເນາະ ຈວດຈາດໃຫ້ກວດຈະດວດເນາະ ພີ່ນ້ອງເນາະ. ລົງມາຈາກຫຼັງຄາປຸບ ກະໃສ່ວົງກົບປັບເລີຍພີ່ນ້ອງເອີຍ ມື້ນີ້ເນາະ. ຂັ້ນຕອນຕໍ່ໄປຄືການໃສ່ວົງກົບເນາະ ວົງກົບປະຕູ ຫຼືວ່າຕັ້ງໄມ້ເຊັນມື້ນີ້ພີ່ນ້ອງເອີຍເນາະ. ໂທ້ ບາດຈັນບັດຊິພາກັນກັບເມືອບ້ານຊ້ຳບາດນີ້ພີ່ນ້ອງເອີຍ ເມືອ ເພື່ອມາຊິບໍ່ແລ້ວປະກັນຊະບໍ່ເນາະພີ່ນ້ອງເນາະ. ໂອ້ຍ ເມືອບ້ານປະມານ 3 ມື້ມານີ້ ຂ້ອຍວ່າຍັນແລ້ວແຫຼະ ຕາເບິ່ງນີ້ເນາະ. ເສັດແລ້ວແທ້ໆ ໂລດແທ້ໆ ແລ້ວປະກັນແທ້ໆ ໂລດບາດນີ້. ວ່າຊິອຳລາກັບບ້ານກ່ອນມື້ນີ້ພີ່ນ້ອງເນາະ ເພາະວ່າທາງບ່າວຈັນກະຊິກັບບ້ານເມືອຕຽມຈະຂ້າມຝັ່ງໄທຟັງຜົນຕວດແດ່ເນາະ ແລ້ວກະປະກອບກັບມີແມ່ໃຈດີຈາກຝັ່ງຕ່າງປະເທດບໍພີ່ນ້ອງ ໃຫ້ເພິ່ນມາ ເພິ່ນວ່າຊິມາຫຼິ້ນນຳວ່າຊັ້ນເນາະ. ເອົາ ກະກັບເມືອພຸ້ນກ່ອນຈັກມື້ສອງມື້ເນາະພີ່ນ້ອງເນາະ ດຽວຊິຂຶ້ນມາໃໝ່ເດີເນາະ. ເຮັດອ່ອງຕອງຢູ່ພີ່ນ້ອງເອີຍ ບາດນີ້ເນາະ ຜົນງານລວດເລັວຂະໜາດ. ໃສອັນຕາໂລເພິ່ນ ລົງມາພີ້ກ່ອນ ຕາໂລ ລົງມາພີ້ ລົງມາພີ້ເນາະ ມີແນວເອົາໃຫ້ ນ້ອງອັນບົວບານກໍມາພີ້ຄືກັນ ມາ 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 ມີແນວໃຫ້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນ. ມື້ນີ້ທາງບ່າວຈັນ ແມ່ເພິ່ນໃຫ້ເອົານີ້ມາໃຫ້ມື້ນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງແດ່. ນັ່ງຮຽງກັນ ຮຽງກັນ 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 ຮຽງກັນງາມໆ. ມາ ມາ ມາ. ເອີ ລູກເຈົ້າຜູ້ນ້ອຍເດ້ ນອນ ນອນແລ້ວ. ໂອ້ຍ ແມ່ນບໍ່ນອນນີ້ພີ່ນ້ອງ ຈະວ່າໄຫ້ຢູ່ໄປຈັກຫັ້ນເນາະ. ບໍ່ໄຫ້ບໍ່? ໄຄຢູ່ດອກຊະພີ່ນ້ອງເອີຍເນາະ. ມື້ນີ້ທາງແມ່ເພິ່ນຝາກອັນນີ້ມາໃຫ້ເນາະ ເຂົ້າເດັກນ້ອຍເດີ. ໂດຍ. ເອົາໄວ້ກິນ ເອົາໄວ້ໃຫ້ເພິ່ນກິນເນາະ. ບໍ່ໃຫ້ສອງຄົນນີ້ກິນນຳເດ້ເພິ່ນວ່າ. ເອົາ ເວລາເຈົ້າກອຍເຂົ້າເພິ່ນບໍ່ໄດ້ກິນນຳບໍ່? ບໍ່. ຢ້ານວ່າມັນແຊບເດ້ເນາະ. ເດັກນ້ອຍເພິ່ນມັກເດ້ນີ້ພີ່ນ້ອງເອີຍເນາະ. ມັນກໍບໍ່ພໍເດັກນ້ອຍແລ້ວວ່າຊັ້ນເນາະ. ເອົາ ຊື້ມາອີກສີ່ກ່ອງເດີ. ຊື້ມາອີກສີ່ກ່ອງ ເອົາໄວ້ໃຫ້ລູກເຈົ້າກິນເນາະພີ່ນ້ອງເນາະ. ເພາະວ່າອັນ ລາວບ່າວຊິກັບບ້ານກ່ອນມື້ນີ້ເນາະ. ໂດຍ. ມີແຕ່ເບິ່ງຊ່າງ ໃຫ້ຊ່າງເພິ່ນເຮັດໄປໂລດແຫຼະເນາະ. ໂດຍ. ແລ້ວກໍຂຶ້ນມາພໍດີແລ້ວ ຂຶ້ນເຮືອນເລີຍເນາະ ລອບໜ້າເນາະ. ໂດຍ. ຈັ່ງໄດ້ມານອນເຮືອນໃໝ່ເນາະ. ໂດຍ. ເຈົ້ານະພີ່ເນາະ. ພີ່ນ້ອງເອີຍ ເບິ່ງ ນີ້ ອັນ ເອົາເສື້ອບ່າວຈັນມາໃຫ້ອີກເນາະ. ໂດຍ. ເຫັນໃສ່ແຕ່ໂຕເກົ່ານີ້ພີ່ນ້ອງເອີຍເນາະ. ລອງເບິ່ງຢູ່ ແຕ່ວ່ານ້ອຍ ໃສ່ນ້ອຍກວ່າເກົ່າເດີໂຕນີ້ເນາະ. ໂດຍ. ໃສ່ນ້ອຍກວ່າເກົ່າ ແລ້ວກໍສົ່ງ ແມ່ເພິ່ນໃຫ້ຊື້ມາໃຫ້ນີ້ເນາະ. ຊື້ມາອີກສອງໂຕ ເອົາໄວ້ໃສ່ເຮັດວຽກເຮັດງານຢູ່ເຮືອນອັນນັ້ນເນາະ ພີ່ນ້ອງເນາະ. ແລ້ວກະເສື້ອບ່າວຈັນໄດ້ຈັ່ງໃສ່ໃຫ້ເບິ່ງອີກນີ້ເດີ. ມັນກະແບບດຽວກັບຂອງບ່າວຈັນນີ້ແຫຼະເນາະ. ອັນນີ້ວຽກຂອງເຈົ້າບາດນີ້ເນາະ. ນີ້ພີ່ນ້ອງ ແມ່ເພິ່ນຝາກອັນໂຕນີ້ມາໃຫ້ອີກເນາະ. ໂດຍ. ອັນນີ້ບ່າວຈັນຊື້ມາໃຫ້ເອງໂຕນີ້ເນາະ. ເຫັນເຈົ້າບໍ່ມີວ່າຊັ້ນເນາະ. ໄດ້ຫຼາຍແລ້ວຂຸດນະ. ບໍ່ໄດ້ ມັນຕິດສຽບ. ຕ້ອງເອົາສຽມສ່ວນ. ໂດຍ. ເນາະ. ເອົາຫາສຽມສ່ວນກັບ ອັນນີ້ກໍຢ່າງດີເລີຍພີ່ນ້ອງເອີຍ ຊື້ ອໍ ໂຕສຽງມັນ ກາເຮ້ຍ ອັນເນາະ ກາເຮ້ຍຫາວພີ່ນ້ອງເອີຍ ກາແລ່ນຫາວຢ່າງດີໂຕນີ້ ນີ້ເດີ ເອົາຫາລ່າມມາໃສ່ເດີ ໂດຍ ເນາະ. ແລ້ວກະໂຕນີ້ ເອົ້າ ໂຕນີ້ພີ່ນ້ອງເອີຍເນາະ ຍັງຢູ່ໃນນີ້ ໂອ້ຍ ເບິ່ງຢູ່ຫັ້ນ ບໍ່ແມ່ນເພິ່ນແຖມອັນມາໃຫ້ອີກບໍ່ຈັກອັນນີ້. ເງິນ. ໂອ້ ເອົ້າ ຊື້ສ່ວນມາໄດ້ມີເງິນບາດນີ້. ເບິ່ງຊອຍໃນສາກ ມີເງິນຫຼາຍອີ່ຫຼີຢູ່ໃນສວນ. ຕາຍ ຍັງເປັນແທ້ນີ້ເບິ່ງຫັ້ນ ໄປແມ່ ໄປຄືນເພິ່ນແມ່ ຊື້ມາຈາກຮ້ານອັນຫວຽດ ຮ້ານຈີນຢູ່ຕະຫຼາດຫັ້ນເດ້ນີ້ເນາະ. ປໍ ສວນທອງຄຳຕົວະນີ້ພີ່ນ້ອງເອີຍ. ໂອ້ ເຄາະ 3 ບາດໄດ້ເງິນເລີຍ. ນັບເບິ່ງຢູ່ຫັ້ນ ນັບເບິ່ງຢູ່. ເອົ້າ ສວນສຽມພິເສດມື້ນີ້ພີ່ນ້ອງເອີຍ ເຈີສວນພິເສດເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລ້ານ ລ້ານໜຶ່ງ. ເອີ ລ້ານໜຶ່ງ. ໂອ້ຍ ນຶກວ່າ 10 ລ້ານນະເນາະ. ອັນນີ້ກະເຮັດຫຍອກນ້ອງເພິ່ນດິນຊື່ໆ ພີ່ນ້ອງເອີຍເນາະ. ເອົາ ຢ່າຟ້າວເອົາເຂົ້າ ດຽວຊິບອກເນາະ ອັນເປັນເງິນຂອງທາງອັນແມ່ເພິ່ນນີ້ແຫຼະ ໂດຍ ເນາະ. ເພິ່ນຈ້າງບໍ່ໃຫ້ໄປທາງໃດເດີ ໃຫ້ຊ່ອຍວຽກຊ່າງ ໃຫ້ຈັບອີ່ຫຍັງ ແລ້ວກໍຂຸດອີ່ຫຍັງຊ່ອຍຊ່າງເພິ່ນວ່າເນາະ. ໂດຍ ເອົາໄວ້ຊື້ນ້ຳ ຊື້ເຄື່ອງດື່ມ ຊື້ແນວກິນໃຫ້ຊ່າງເດີ ລະຫວ່າງທີ່ບ່າວຈັນບໍ່ໄດ້ຢູ່ນີ້ເນາະ. ຊື້ເອັມຮ້ອຍ ຊື້ນ້ຳດື່ມນ້ຳກິນນີ້ແຫຼະເນາະ ຫວານເດີ ນ້ອງໂບຫວານເດີ. ແລ້ວກໍເອົາໄວ້ຊື້ປາແດກແປ້ງນົວ ເກືອໝາກພິກ ໄວ້ອັນໃດເຮັດສູ່ຊ່າງກິນເນາະ. ໂດຍ 1 ລ້ານກີບພີ່ນ້ອງເອີຍເນາະ. ໂອ້ ຫຼາຍໆກວ່າໄປເຮັດວຽກອີກເນາະ. ໂອ້ ໄປເຮັດວຽກຈັກມື້ ມື້ອັນໄດ້ 6 ແສນຫະ? ໄດ້ສີ່ມື້. ສີ່ມື້ໄດ້ 6 ແສນເນາະ. ສີ່ມື້ກໍຄ່ອຍແບບວ່າເຮັດໄວ ຢ້ານປະບ່າວຈັນນີ້ແຫຼະ ເນາະ. ຄັນວ່າຊັ້ນກໍກວ່າຫັ້ນອີກແລ້ວເນາະ. ໂດຍ ສູ້ເບິດມື້ເບິດເວັນບໍ່ໄດ້ພັກໄດ້ແບບນັ້ນເນາະ. ໂດຍ. ພີ່ນ້ອງເອີຍເນາະ. ເອົາ ຂໍອັນຖ່າຍຮູບນຳກັບເງິນແດ່ເນາະ. ໂດຍ ເນາະ ໂອເຄ ເກັບໄວ້ບາດນີ້ພີ່ນ້ອງເອີຍເນາະ. ໃຊ້ຈ່າຍໃນຄົວເຮືອນເດີ ຊື້ຂອງຢູ່ຂອງກິນ ຊື້ປາແຫຼກແປ້ງນົວ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ນ້ຳໃນໃຫ້ຊ່າງເພິ່ນເນາະ. ເກັບໄວ້ດີໆເດີ. ອັນເງິນຕະໂລ ອັນເຮັດວຽກນີ້ເບິດແລ້ວບໍ່? ເບິດແລ້ວ. ເອົາໄປຊື້ຫຍັງ? ໃສ່ຄືນ ເອົາໃຫ້ຊ່າງເກັບນະ. ອໍ ຊື້ແນວນັ້ນແນວນີ້ກິນ. ໂດຍ ເບິດແລ້ວອັນ 600,000 ນະເນາະ. ໂດຍ ໂອ້ ເອົາໄປແບບໄປສັ່ງແຫຼະ. ໄປເອົານ້ຳນຳ ນ້ຳມາໃຫ້ອັນຊ່າງນີ້ບໍ່? ເອົາປີ ເອົາປີອີກ. ເອົາປີມາຕົ້ມສູ່ຊ່າງກິນ. ເອົາປີກ້ວຍຂາຍ. ໂອ້ ຊື້ນ້ຳກິນໃຫ້ຊ່າງ. ພໍດີໄດ້ຊ່ຳມື້ນີ້ເນາະ ເອົາເງິນອັນນີ້ໄປຊື້ນ້ຳໃຫ້ຊ່າງເດີ. ໂດຍ ຊິເອົານ້ຳ ນ້ຳໜອງ ນ້ຳສ້າງໃຫ້ເພິ່ນກິນກໍບໍ່ຄືເນາະ. ໂດຍ ຕ້ອງເອົານ້ຳສະອາດເນາະ. ຕຸກເທົ່າໃດກໍ? ໄດ້ຫົວປີຈັກຫົວຈັ່ງໄດ້ 15,000? 20,000. ໄດ້ 20,000. ພີ່ນ້ອງເນາະ ເອົາ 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 ເນາະ ໂອເຄ ໄປຊັ້ນເນາະ ອັນວ່າມີແຕ່ຝາກຂອບມຸກຂອບໃຈແມ່ເພິ່ນແດ່ເດີ. ໂດຍ ຝາກຂອບອັນຄຸນແມ່ເພິ່ນແດ່ເນາະ. ຂອບໃຈຫຼາຍ ແມ່ໃຈດີ ຊ່ອຍຂ້ອຍມາຫຼາຍ. ຂ້ອຍກໍບໍ່ລືມບຸນຄຸນໃຫ້ແມ່ ແລະ ຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ຊື້ຂາຍຫຍັງກໍໃຫ້ລ່ຳໃຫ້ລວຍເດີ ສາທຸ. ເດີ ເອົານະ ກໍມັນບົວບານ ອວຍພອນໃຫ້ແມ່ແດ່. ໃຈຫຼາຍໆ ເອື້ອຍແມ່ໃຈດີ ສົ່ງເງິນໃຫ້ເຮົາເຮັດ ໃຫ້ຊື້ນ້ຳ ຊື້ແນວກິນເນາະ ຊື້ນ້ຳກິນ. ສາທຸ. ຂອບໃຈ ໃຈຫຼາຍໆ. ຂໍໃຫ້ລ່ຳໃຫ້ລວຍ. ເດີ ເອົາ ເອົາ ສາທຸ ສາທຸເນາະ. ໂອ້ຍ ໄປເຂົ້າຮົ່ມ ເຂົ້າຮົ່ມໄປ ມັນແດດ ໄປ ເອົານັ້ນເມືອໃຫ້ລູກເດີ. ອັນນີ້ໃຫ້ອັນຕະໂລເພິ່ນໂຕນີ້ເນາະ. ໄປ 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 ລູກໄຫ້ແລ້ວໄປຈັກຫັ້ນຢູ່ເຮືອນພຸ້ນໄປເນາະ. ເຊີໄພອັນຕະໂລເພິ່ນມື້ນີ້ພີ່ນ້ອງເອີຍເນາະ. ອັນນີ້ສົ່ງເອົາໄວ້ໃສ່ ຊື້ໂຕໃຫຍ່ເລີຍມາໃຫ້ພີ່ນ້ອງເອີຍມື້ນີ້ເນາະ. ຊື້ມື້ກ່ອນນີ້ມັນນ້ອຍ ມັນຮັດຫຸ່ນໂພດວ່າຊັ້ນເນາະ. ເອົາ ໄດ້ຈົກໄດ້ຈອບໃໝ່ແລ້ວກໍຕັ້ງມົກຕັ້ງໃຈເຮັດໃຫ້ມັນແລ້ວເດີບັດນີ້ເດີເນາະ. ທາງອ້າຍຊິເມືອປະກ່ອນມື້ນີ້. ພຸ້ນແຫຼະ ເອົາໄມ້ເຊີງໄພຫັ້ນເຮັດ ສ່ວນມັນ ອັນໄມ້ສ່ວນນະ. ນີ້ໆ ເຈົ້າເຮັດນີ້ກໍໄດ້ນີ້ ໄດ້ແລ້ວ ໄມ້ອັນລ່າມສຽມສ່ວນ ບໍ່ຕ້ອງເອົາຍາວດອກເນາະ. ລອງເບິ່ງຢູ່ຫັ້ນພີ່ນ້ອງເອີຍ ມັນພໍດີເດ້ບໍ່? ໃສ່ຜ້າມາໃສ່ເບິ່ງຢູ່ ມາຕອກເບິ່ງຢູ່ເນາະ. ຢາກເຫັນເຈົ້າໄປລອງສັກເບິ່ງຢູ່ຈັກບາດ. ຂໍແຮງໂຍນເພຍເລີຍ. ເອີຍ ຮົ່ມຄັກບາດນີ້ພີ່ນ້ອງເອີຍເນາະ. ໂຕ ໃສ່ວົງກົບເນາະ. ນີ້ຕົວນັ້ນ 61 ຕົວນີ້ເພິ່ນ 65. ປະຕູຫ້ອງນອນເພິ່ນເອົາຊິດຂ້າງໃດຂ້າງໜຶ່ງໄວ້ກໍໄດ້ ຊິດຂ້າງທາງນີ້ໄວ້ກໍໄດ້. ຕົວນັ້ນບໍ່? ແມ່ນ ປະຕູຫ້ອງນອນນະ. ໃສ່ເຄິ່ງໝົດ ໃສ່ເຄິ່ງ ຢ້ານເພິ່ນນອນ ຢ້ານເຫັນກະໂຕໂພດ. ເອົາຊິດມາຂ້າງໆທາງບັນໄດໜ້ອຍໜຶ່ງ ໃຫ້ມັນຢູ່ເປັນມຸມ. ໂອ້ ເນາະ ຄາດວ່າເມືອສອງສາມມື້ມາ ຈັ່ງວ່າແລ້ວປະໄປຈັກນີ້ຊ່າງ. ຖ້າກັນນີ້ເດີ. ໂດຍ ໂດຍ ຖ້າແດ່ ຖ້າແດ່ ຢ້ານມັນບໍ່ແລ້ວ. ໂອ້ ມື້ນີ້ຄືຊິຕັ້ງແລ້ວຢູ່ ມື້ນີ້ວົງກົບເນາະ. ແລ້ວ ໄມ້ແປ້ນຍັງບໍ່ໄດ້ ກໍໄປ ໃຫ້ໄປເອົາບໍ່ ໄມ້ແປ້ນຢູ່ຫັ້ນວຽດ. ໂອ້ ເບິ່ງ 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 ຈັກແຜ່ນ ຈັກແຜ່ນ? ສອງ ສາມ ສາມບໍ່? ໂອ້ ໄມ້ແປ້ນບໍ່ພໍພີ່ນ້ອງເອີຍເນາະ. ປະມານຈັກແຜ່ນກໍ ສອງບໍ່? 57. ບໍ່ໄດ້ຕໍ່ບໍ່? ຕໍ່ບໍ່ໄດ້. ມັນກະເທີນ ບັດໂຕເທິງ ໂຕບໍ່ເທິງນັ້ນນະ ແຕ່ວ່າ 50 50 ແຕ່ເປັນຈັ່ງໃດມັນເອົາໄວ້ ຄັນ ມັນຕິດຕົວນີ້ໄດ້ຢູ່ ແຕ່ມັນບໍ່ເຄິ່ງອັນນີ້ເດ້. ບໍ່ເຄິ່ງຕົງ. ມັນບໍ່ແຈບ. ເຖິງຢູ່ ມັນບໍ່ແຈບ. ແລ້ວກັນບາດນີ້ ບໍ່ພໍສາມແຜ່ນເນາະ ມີແຕ່ໃຫ້ອັນຊ່າງແບກມາແລ້ວກໍໄດ້. ບໍ່ ຂ້ອຍເອົາກໍໄດ້ ເຈົ້າຫານວຽດຫານໃດກໍເອົາ. ເອົາໄປເອົາມາ ມັນຈັກແຜ່ນເທົ່າໃດເນາະ. ເອົາໄປເອົາມາ ເອົາມາໂລດກໍໄດ້ ດຽວເຮົາຊິຈ່າຍໃຫ້ບັດນີ້. ບອກເພິ່ນໂລດ. ໂອ້ ໄປໃຊ້ລົດນີ້ແຫຼະ ລົດແກ່ກ້ວຍຫັ້ນ ແກ່ມາເລີຍເນາະ. ໃສ່ສາມ 10 ແຜ່ນກໍໄດ້. ສາມແຜ່ນ. ໂອ້ ບໍ່ພໍພີ່ນ້ອງເອີຍເນາະ. ດຽວຊິແຈ້ງທາງແມ່ເພິ່ນໄປ ໄມ້ແປ້ນຍັງຂາດຢູ່ສາມແຜ່ນເນາະ. ເພາະວ່າຊ່າງເພິ່ນເຮັດລະອຽດຄັກເດ້ພີ່ນ້ອງເອີຍເນາະ. ເພິ່ນກົບເພິ່ນເລົາລະອຽດຄັກ ກໍເລີຍ ປົກກະຕິນັ້ນຊ່າງເຮັດທົ່ວໄປເພິ່ນເຮັດອັນນະພໍດີເນາະ. ແຕ່ນີ້ເພິ່ນເຮັດຄັກແນ່ ກໍເລີຍບໍ່ພໍ ສາມແຜ່ນ ສາມແຜ່ນກໍແຜ່ນລະ 120,000 ບໍ່ ຄື 130,000 130,000 ກໍ 360,000 390,000 ເນາະ 400,000 ປະມານ 500 ກວ່າບາດ ປະມານ 600 ພີ່ນ້ອງ 600 ບາດ. ບໍ່ໄດ້ ບໍ່ໄດ້ຕັງ ທີ່ໄດ້ຮອດແຕ່ຊານນີ້. ໂອ້ຍ ເປັນໄອພີ່ນ້ອງເອີຍ. ທີ່ໄດ້ຮອດເທິງ. ບໍ່ ຢຽບເອົາ ເຈົ້າຢຽບເອົາໄດ້ ອັນນີ້ມັນບອກ ເພິ່ນຮູ້ແລ້ວ. ເຈົ້າຮູ້ແລ້ວນະ ຂ້ອຍ. ທີ່ໄດ້ຮອດເທິງ ຢຽບເອົາກໍໄດ້ ນັ່ງເອົາກໍໄດ້. ໂອເຄ ງົດງາມບາດນີ້ພີ່ນ້ອງເອີຍເນາະ. ເອົາ ມີແຕ່ໃຫ້ຊ່າງເພິ່ນເຮັດ ເຊັນອີ່ຫຍັງເຂົ້າໄປ ແລ້ວກໍວາງມົງກົງມົງກົບມື້ນີ້ພີ່ນ້ອງເອີຍເນາະ. ມື້ຕໍ່ໄປເພິ່ນກໍຊິໄດ້ທຳການແອ້ມຝາເນາະ ໃສ່ຝາເຊີລ່າ ແລ້ວກໍຕໍ່ມາກໍຊິເຮັດລູກຕົງລູກຕິ່ງເນາະ ບັນໄດ. ໂອ້ຍ ຍັງຫຼາຍມື້ເຕີບຢູ່ດອກພີ່ນ້ອງເອີຍເນາະ. ໃຫ້ຊ່າງເພິ່ນໃສ່ຝາຖ້າແລ້ວກັນເນາະ ເພາະວ່າຂັ້ນຕອນຕອນໃສ່ຝານີ້ຊິຊ້າແດ່ໜ້ອຍໜຶ່ງ ເພາະວ່າມັນຕ້ອງໄດ້ຕັດ ແລ້ວກໍຕ້ອງໄດ້ແທກ ຕ້ອງໄດ້ຄ່ອຍແລ້ວວ່າຊັ້ນຊະພີ່ນ້ອງເອີຍເນາະ. ພໍດີແຫຼະ ປະມານວ່າຈັນຂຶ້ນມາສຳເລັດເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ທາງຕະໂລະເພິ່ນໄດ້ຂອງດິນໃໝ່ເນາະມື້ນີ້ ໄດ້ລົດຈົກໃໝ່. ເອົາເກີບໄວ້ເຮີ້ຍເນາະ ບໍ່ເອົາເກີບກໍເຈັບຕີນໄດ້ບໍ່. ຊິດອອກໄວ້ຂ້າງນີ້ແຫຼະ ເພາະວ່າເຮົາຍັງຊິຖົມຢູ່ພຸ້ນແຫຼະ. ເອົາເກີບຢຽບແລ້ວມັນຈັ່ງບໍ່ເຈັບຕີນເດ້ເນາະ. ມັນດິນຝົນຫາກະຕົກມື້ວານ ມັນຢາກໜຽວເນາະ. ຮຶບ ນີ້ ສຽມສ່ວນພິເສດ ສຽມສ່ວນພິເສດມື້ນີ້ພີ່ນ້ອງເອີຍເນາະ. ຊື້ສ່ວນມາໄດ້ເງິນ ເອີຍເນາະ ແມ່ເພິ່ນເອົາໃຫ້ຕະໂລະເພິ່ນວ່າຊັ້ນພີ່ນ້ອງເອີຍເນາະ ໄວ້ຊື້ອາຫານການກິນ ຫຼືວ່າຊື້ນ້ຳ ຊື້ໃນ ຊື້ເຄື່ອງດື່ມເນາະ ໃຫ້ຊ່າງ. ມັນຍັງບໍ່ຄ່ອຍເຂົ້າປານໃດ ເພາະວ່າມັນຍັງໃໝ່ຢູ່. ເຈົ້າຕ້ອງເອົາເກີບເດີ. ໂດຍ ນີ້ເອົາເກີບເບື້ອງໜຶ່ງ ຢຽບມັນຈັ່ງບໍ່ເຈັບຕີນ. ເບື້ອງໂຕທີ່ເຈົ້າຊິຢຽບຫັ້ນ ມັນຈັ່ງບໍ່ເຈັບຕີນເນາະ. ຮຶບ ມັນຈະແຂງແຕ່ຕອນຢູ່ເທິງໆຊື່ໆ ມັນອອກສັກໜ້ອຍແລ້ວມັນກະອ່ອນດອກ. ເພື່ອມາໃຫ້ແລ້ວເດີ. ໂດຍ ຄືຊິບໍ່ຍາກດອກພີ່ນ້ອງເອີຍ ຄຳວ່າຂຸດເຕັມທີ່ເບິດມື້ກະຄືຊິແລ້ວເນາະ. ໂດຍ ເພາະມັນອ່ອນຢູ່ ຢ້ານແຕ່ນ້ຳແຫຼະອອກມາ. ເຈົ້າຂຸດແລ້ວກະ ເຈົ້າຢ້ານອັນນັ້ນ ນ້ຳໄຫຼລົງມາໃສ່ກໍໃຫ້ເວັ້ນໄວ້ເດີ. ໂດຍ ຂຸດຄອງໄວ້ບໍ່ໃຫ້ນ້ຳມັນລົງໄປເນາະ ຢ້ານຝົນຕົກຮຳ. ສັກໜ້ອຍຂຸດໂລດ ຝົນຕົກໃສ່ນ້ຳເຕັມແພແວ່ ໂອ້ຍ ແລ້ວແຫຼະພີ່ນ້ອງເອີຍເນາະ. ເພາະວ່າດິນແຖວນີ້ມັນຕ່ຳເນາະ ຕ່ຳກັບໜ້າບ້ານພີ່ນ້ອງເອີຍ. ນ້ຳມັນກໍເລີຍມີເນາະ. ຢູ່ບໍ່ນ້ຳຫັ້ນກໍມີຕະຫຼອດປີເລີຍ ບໍ່ມີບົກ ພີ່ນ້ອງເອີຍເນາະ. ເພາະວ່າມັນເປັນພື້ນຕ່ຳ ພຸ້ນກໍຈອມພູເນາະ ເທິງໆ ເຂດນີ້ເປັນດິນໝຸ່ງຕ່ຳໝົດເລີຍ. ໂອ້ ພີ່ນ້ອງເອີຍເນາະ ສີທອງອຳລາມ ສຽມສ່ວນລາວກໍໄດ້ ກໍຮັກສາໄວ້ບາດນີ້ເດີ ເປັນຂອງເຈົ້າເດີ. ບໍ່ໃຫ້ໃຜມາຍາດມາຊິງ ພີ່ນ້ອງເອີຍເນາະ ເປັນສຽມຈົກສຽມສ່ວນປະຈຳບ້ານ ເວລາເປັນການເປັນງານ ມັນຈັ່ງບໍ່ຕ້ອງໄປຢືມໝູ່ເນາະ. ນ້ອງເກມ 70 ກໍໄດ້ນ້ອງ. ບານມັນ ດຽວອ້າຍເອົາໄປນຳຫຼັງກໍໄດ້ ເອົາແຕ່ວົງກໍໄດ້. ແມ່ນ ໂດຍ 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 ສາມ ສາມ ໂດຍ. ໂອ້ ຕົວ 4 ແມັດບໍ່ມີບໍ່? ໂອເຄ ເອົາໄມ້ 18 ນັ້ນ ເອົາ 4 ແມັດ ມັນໄປ ຢ້ານມັນໄດ້ຕັດຖິ້ມຄືເກົ່າຫັ້ນນະ. ແມ່ນ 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 ໂອເຄນ້ອງ ແມ່ນ ປະມານຈັກໂມງຊິໄປສົ່ງ? ໂອເຄ ໂອເຄ ເພາະວ່າອ້າຍຊິໄດ້ກັບບ້ານນະມື້ນີ້. ໂອເຄ ແລ້ວລວມບິນແລ້ວ ຊິໄປແລ້ວບອກອ້າຍເດີ. ໂອເຄເນາະ ໄປ ພີ່ນ້ອງເອີຍເນາະ ທາງນັ້ນກະໂທ ກຳລັງຊິຕຽມໄປສົ່ງອຸປະກອນຫ້ອງນ້ຳນ້ອງນ້ຳເຜິ້ງ ອັນນັ້ນກະພີ່ນ້ອງຢູ່ບ້ານອາລາວເນາະ. ພໍດີແຫຼະ ທາງບ່າວຈັນກັບເມືອ ດຽວຊິແວະມອບອຸປະກອນ ແລ້ວຈັ່ງຊິໄດ້ເດີນທາງກັບບ້ານເນາະ. ໃຊ້ຢູ່ບໍ່ ອັນວ່າມືນະ ຢາທີ່ອ້າຍເອົາໃຫ້ນະ? ໃຊ້ແລ້ວ. ໃຊ້ຢູ່. ໂດຍ. ບໍ່ໄດ້ເຈັບບໍ່ໄດ້ຫຍັງບໍ່ບາດນີ້? ບໍ່. ພີ່ນ້ອງເອີຍເນາະ ມັນເຊົາດີດອກ. ເຮົາໃສ່ຢາ ນ້ຳຢາລ້າງແຜບາດໜຶ່ງ ແລ້ວກໍມັນກໍສະໝານເລີຍດອກ ພີ່ນ້ອງເອີຍເນາະ. ຈື່ໄວ້ເດີ ບາດນີ້ໄປເຮັດວຽກເດີ ໂອ້ຍ ເນາະ. ບໍ່ຟ້າວຮັບກະຢ່າ ຢາອັນແນວສີດຢານະ ອັນຕະລາຍໂພດເນາະ. ເຂົາວ່າຮັບກະເອົາວຽກເຮືອນເຈົ້າໃຫ້ມັນແລ້ວກ່ອນຈັ່ງໄປ. ບໍ່ກ້າຮັບແລະຢ້ານ. ເພາະວ່າເຫັນມືເປື່ອຍແລ້ວຢ້ານບາດນີ້. ວຽກອື່ນນັ້ນຮັບ. ສີດຢານີ້ຢ້ານແລ້ວເດ້. ສີດຢານີ້ເຮົາກໍຕ້ອງ ຖ້າເຮັດຖືກວິທີມັນກໍບໍ່ເປັນຫຍັງຄືກັນເນາະ. ຕ້ອງໃສ່ສົບມື ໃສ່ເສື້ອແຂນຍາວ ສົ້ງແຂນຍາວ ໃສ່ໝວກ ໃສ່ຜ້າປິດປາກເນາະ. ສີດແລ້ວກໍເຮົາກໍຕ້ອງມາແລ້ວກໍອາບນ້ຳເລີຍ. ຕ້ອງບຳໄຫ້ຕົວເອງນັ້ນແຫຼະເວົ້າເນາະ. ຖ້າເຮັດແບບຄືເຈົ້າເຮັດນີ້ ໂອ້ຍ ຕາຍຕົວ ບໍ່ໄດ້ດອກ. ຂຸດໄວ້ ຂຸດໄວ້ ດຽວອ້າຍຊິສັ່ງເພິ່ນເອົາທໍ່ມາເນາະ. ປະມານດົມທໍ່ເດີນ້ອງເດີ ໜາແມັດໜຶ່ງເນາະ ທໍ່ 100 ທໍ່ແມັດ ກວ້າງແມັດ. ໃສ່ເກີບມັນຖື ຢຽບໄປຢຽບອັນວ່າເບື້ອງ ບໍ່ແມ່ນໃສ່ເກີບຄືເກົ່າ. ໂອ້ຍ ລູກເອີຍ ພີ່ນ້ອງເອີຍ. ໂອ້ ຮົກງາມເນາະ ຫຍ້າຕອງເນາະ. ຄັກອີ່ຫຼີ ພີ່ນ້ອງເອີຍ. ນີ້ ປູກອີ່ຫຍັງກໍຄືຊິງາມ. ແລ້ວເຮືອນແລ້ວຊານແລ້ວ ພາກັນມາຢູ່ພີ້ແລ້ວ ມາຫາແນວປູກບາດນີ້ເດີ ເນາະ. ນີ້ປູກໝາກພິກໝາກພາຍແຖວນີ້ ພີ່ນ້ອງເອີຍ ຜັກຫຍ້າຫາຫຸ່ນໄວ້ກິນເນາະ. ຊື້ຕົ້ນໄມ້ຕົ້ນຕອກມາໃຫ້ປູກ ໝາກມ່ວງໝາກມັນປູກແຖວນີ້. ໃຫຍ່ມາກໍກິນ ເຫຼືອກິນກໍຂາຍເນາະ. ຢູ່ເປັນຄອບຄົວນ້ອຍໆ ແບບຊີວິດພໍພຽງ ພີ່ນ້ອງເອີຍ. ໂອ້ ໂອ້ ທີມຊ່າງນີ້ກໍສຸດຍອດພີ່ນ້ອງເອີຍເນາະ. ປ້າລຸງຫຼາຍຄົນເພິ່ນຕິດໃຈເນາະ ໃຜກໍວ່າຢາກໃຫ້ໄປເຮັດອີກບ້ານຫຼັງໜຶ່ງຢູ່ບ້ານກະດັບນີ້ວ່າຊັ້ນເນາະ. ຊ່າງເຮົາຊິທັນຢູ່ບໍ່ເນາະພີ່ນ້ອງເອີຍເນາະ. ເຮືອນຂະໜາດ 6 ຄູນ 7 ໂຕນັ້ນເນາະ 6 ຄູນ 7 ເກົ້າເສົາ ເຮືອນງານໄມ້ແບບດຽວກັນເນາະ ຢູ່ບ້ານກະດັບ. ຊິຮັບຢູ່ບໍ່ພໍ່ຊ່າງ? ເພາະວ່າຢູ່ນີ້ກໍຊິຕໍ່ຍາວຢູ່ເນາະ ເທພື້ນອີກນີ້ພີ່ນ້ອງ ແລ້ວກໍຫ້ອງນ້ຳ. ໂອ້ ຢ້ານບໍ່ທັນແດ່ເນາະ. ຊິໃຫ້ຫາຊ່າງທີມໃໝ່ອີກແລ້ວພີ່ນ້ອງເອີຍ ທາງນັ້ນເນາະ. ແຕ່ວ່າບໍ່ມີໄຟຟ້າໃດ ຈຳຕ້ອງໄດ້ໃຊ້ອັນເຄື່ອງປັ່ນໄຟ ຕ້ອງໄດ້ໄປເຊົ່າເຄື່ອງປັ່ນໄຟເອົາ. ຕ້ອງເອົາຈັກປັ່ນໄຟ ເພາະວ່າໄຟບໍ່ມີບ້ານກະດັບເນາະ ຢູ່ຮິມທາງຫັ້ນພີ່ນ້ອງເອີຍ. ບ້ານທາງເຂົ້າບ້ານກະດັບໃນຫັ້ນນະ. ເຂົ້າໃນອີກ. ບໍ່ ມັນຢູ່ຮິມທາງຫັ້ນເລີຍ ແຕ່ວ່າໄຟບໍ່ມີ ເພິ່ນບໍ່ໄດ້ລົງພີ່ນ້ອງເອີຍ. ເຮືອນຢູ່ບ່ອນທາງໂຄ້ງຫັ້ນ ໃຜກໍວ່າ ໂອ້ຍ ຈອງເຮັດເຮືອນນ້ອງໃຈດີແດ່ເດີວ່າຊັ້ນ. ເຫັນທາງອາຈານລາວເຮົາບອກຢູ່ມື້ຄືນນີ້ພີ່ນ້ອງເອີຍ ເພິ່ນວ່າຊ່າງທາງອັນບ່າວຈັນເພິ່ນວ່າງຢູ່ບໍ່ວ່າຊັ້ນ. ບ່າວຈັນກໍເລີຍບອກເພິ່ນໄປວ່າໜ້າຈະຍັງບໍ່ທັນວ່າງເນາະ ເພາະວ່າຊ່າງເພິ່ນໜ້າຊິມີຕໍ່ຢູ່ຫ້ອງນ້ຳອີກພີ່ນ້ອງເນາະ. ຕໍ່ຫ້ອງນ້ຳ ແລ້ວກໍຕໍ່ອັນນັ້ນເນາະ ຕໍ່ຫ້ອງນ້ຳ ແລ້ວກໍຕໍ່ເທພື້ນອີກນະ ເພາະວ່າຢ້ານບໍ່ທັນເນາະ. ຊັ້ນກໍມີແຕ່ຫາທີມງານໃໝ່ເນາະພີ່ນ້ອງເນາະ. ເອົາ ຊັ້ນເນາະ ມີແຕ່ຝາກດູແລຊ່າງແດ່ເດີ. ອ້າຍຂໍເດີນທາງກັບບ້ານກ່ອນເນາະ ພຸ້ນແຫຼະ ອີກປະມານວັນຈັນພຸ້ນແຫຼະ ຊິໄດ້ພໍ້ກັນເນາະ. ມື້ນີ້ວັນພະຫັດ ສຸກ ເສົາ ອາທິດ ໂອ້ຍ ພະຫັດ ສຸກ ເສົາ ອາທິດ ໂອ້ ອີກສີ່ມື້ເນາະ ສີ່ມື້ເດີພໍ້ກັນເນາະ. ໂອ້ຍ ຢ້ານບໍ່ແລ້ວບໍ່ຈັກເຮືອນຫຼັງນີ້ພີ່ນ້ອງ ສີ່ມື້. ອໍ ໄປເບຣກຊ່າງໄວ້ກ່ອນເນາະ ໃຫ້ເພິ່ນຄ່ອຍເຮັດກ່ອນເນາະ ຊິໄດ້ເປັນແລ້ວປະກັນຊັ້ນແລ້ວນີ້ພີ່ນ້ອງເອີຍເນາະ. ເອົາ ອ້າຍເດີນທາງເມືອກ່ອນນ້ອງ ໂຊກດີເດີ ໂດຍ ເນາະ. ໂອເຄ ໂອເຄ ເອົາ ເຮັດວຽກໂລດພີ່ນ້ອງເອີຍ ເຮັດວຽກ ຄ່ອຍຂຸດໄປ ເພາະວ່າຍັງຫຼາຍມື້ຢູ່ດອກພີ່ນ້ອງເອີຍ ທາງວ່າຈັນຊິຂຶ້ນມາເນາະ. ນ້ອງຊາຍເພິ່ນຍາກວຽກບໍ່? ໂດຍ. ໂອ້ ເພິ່ນຄືໃຫ້ເພິ່ນມາຊ່ອຍນີ້ພີ່ນ້ອງເອີຍເນາະ. ໂດຍ ລາວຄາວຽກ ຄາວຽກຄືກັນເນາະ. ເນາະ ໂອເຄພີ່ນ້ອງເອີຍ ກະຖືວ່າລວດເລັວວ່ອງໄວພີ່ນ້ອງເອີຍເນາະ. ໃຫ້ຊ່າງເພິ່ນກະກຽມຖ້າທາງນີ້ເນາະ ມີແຕ່ຄ່ອຍເຮັດໄປ. ພໍ່ຊ່າງເອີຍ ຂໍອັນເດີນທາງປະກ່ອນເດີມື້ນີ້ເດີ. ໂດຍ ໂດຍ ໂດຍ. ຄ່ອຍເຮັດໄປເດີ ຄ່ອຍເຮັດໄປເດີ. ໂດຍ ໂດຍ. ຖ້າແດ່ ຖ້າແດ່. ແຕ່ມັນຢາກຊ້າຢູ່ດອກ ເພາະວ່າມັນຕ້ອງໄດ້ແທກ ຕ້ອງໄດ້ຕັດເນາະ. ໂດຍ. ແລ້ວກໍຕ້ອງຄ່ອຍຕອກອີກ ພີ່ນ້ອງ ຢ່າມັນແຕກ. ແມ່ນ ແມ່ນ ຕ້ອງ ງານເປັນງານລະອຽດເດ້ໂຕນີ້ ພີ່ນ້ອງເອີຍເນາະ. ກັບຕະປູນັ້ນນະ ຕະປູຕອກນີ້. ໂອ້ ຍັງບໍ່ທັນໄດ້ ໂອ້ຍເນາະ ຍັງບໍ່ທັນໄດ້ຊື້ຊ້ຳເນາະ. ຈັ່ງໃດເນາະບາດນີ້ພີ່ນ້ອງເອີຍ ຮ້ານຫວຽດນີ້ມີບໍ່? ມີ. ອ່ະເນາະ ໂອເຄ ສຳລັບມື້ນີ້ທາງບ່າວຈັນຂໍໂຕເຄື່ອນຍ້າຍກັບບ້ານກ່ອນພີ່ນ້ອງເອີຍເນາະ. ເມືອຊາດກຳລັງໃຈກັບລູກກັບເຕົ້າກ່ອນພີ່ນ້ອງເອີຍເນາະ. ອາດຈະບໍ່ໄດ້ຢູ່ຊື່ໆດອກ ເມືອພຸ້ນກໍຊິໄດ້ຂ້າມຝັ່ງທົ່ງຝັ່ງໄທອີກແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂອບພະຄຸນທາງແມ່ທີ່ບໍ່ປະສົງອອກນາມຫຼາຍໆ ພີ່ນ້ອງເອີຍເນາະ ມອບໝາຍທາງບ່າວຈັນຮັບຜິດຊອບງານໃນຕົງນີ້ພີ່ນ້ອງເອີຍເນາະ. ກໍຊິພະຍາຍາມເຮັດໃຫ້ອອກມາດີທີ່ສຸດແລ້ວກັນພີ່ນ້ອງເອີຍເນາະ. ເປັນຈັ່ງໃດກໍຂຶ້ນຢູ່ກັບ FC ເດີພີ່ນ້ອງເອີຍເນາະ ຄອມເມັນມາເນາະ ຕິຊົມມາໄດ້ພີ່ນ້ອງເອີຍເນາະ. ບ້ານຫຼັງນີ້ກໍເບິ່ງນຳກັນນີ້ແຫຼະພີ່ນ້ອງເນາະ ງົດງາມສ່ຳໃດກໍຕິດຕາມເນາະ. ຄາດວ່າມາຮອບນີ້ແມ່ນອາດຈະໄດ້ເຫັນຮູບຮ່າງ ຫຼື ເສື້ອຜ້າອີ່ຫຍັງໃສ່ຮຽບຮ້ອຍແລ້ວວ່າຊັ້ນຊະເນາະ ມາຮອບນີ້ ເກືອບວ່າ 80 ເປີເຊັນພຸ້ນແຫຼະພີ່ນ້ອງເອີຍເນາະ. ຍັງແຕ່ບັນໄດກັບ ຍັງແຕ່ບັນໄດນີ້ແຫຼະພີ່ນ້ອງເອີຍ. ໂອເຄເນາະ ຄລິບນີ້ໄປກ່ອນພີ່ນ້ອງ ສະບາຍດີເດີເບິດສູ່ຄູ່ສູ່ຄົນ ເຈີກັນອີກຄລິບໜ້າແລ້ວກັນພີ່ນ້ອງເນາະ ໄປ.